ຕອນນີ້ບ່າວໄຊກະມາເຖິງບ້ານແລ້ວເດີ. ນີ້ຄືຄິວລົດສອງແຖວ ຫຼືວ່າບ້ານບ່າວໄຊພີ່ນ້ອງເນາະ. ນີ້ຄືລໍລົດ ລໍຄົນກັບບ້ານພີ່ນ້ອງ. ນີ້ຄືຄິວລົດບ້ານບ່າວໄຊ ໂຕເມືອງເນາະ. ບ່າວໄຊມາຮອດບ້ານແລ້ວເດີທຸກຄົນ. ນີ້ຄືລົດສອງແຖວເນາະ ທີ່ບ້ານບ່າວໄຊ. ບ່າວໄຊໄປບ້ານ ໄປກຸງເທບເປັນ 10 ປີເນາະ ກັບມາກະຍັງຄືເກົ່າພີ່ນ້ອງ. ນີ້ຄືສະພາບເກົ່າດັ້ງເດີມຄືເກົ່າເນາະ ລົດສອງແຖວບ້ານບ່າວໄຊເນາະ. ດຽວບ່າວໄຊຊິຖ່າຍໃຫ້ເບິ່ງເນາະ ຖະໜົນທາງເຂົ້າບ້ານບ່າວໄຊວ່າ ທີ່ບ່າວໄຊໄປທຳງານ 10 ກວ່າປີແລ້ວ ວ່າຖະໜົນດິນແດງຍັງຄືເກົ່າບໍ່ ຫຼືວ່າພັດທະນາໄປຮອດໃສແລ້ວພີ່ນ້ອງ. ດຽວໄປເບິ່ງກັນເລີຍເນາະ. ອ້າວ ພີ່ນ້ອງ ນີ້ຄືທາງເຂົ້າບ້ານບ່າວໄຊເນາະ. ນີ້ຄືທາງຖະໜົນດິນແດງເນາະ ທີ່ບ່າວໄຊໄປກຸງເທບປະມານ 10 ກວ່າປີແລ້ວ ກັບມາກໍຍັງຄືເກົ່າ ສະພາບເດີມພີ່ນ້ອງ. ນີ້ຄືຖະໜົນບ້ານບ່າວໄຊເອງພີ່ນ້ອງ. ນີ້ຖະໜົນຫົນທາງເນາະ. ໂອ້ຍ ຈັບກ້ອງກໍບໍ່ໄດ້ພີ່ນ້ອງເອີຍ ມັນເຕັ້ນແຮງຫຼາຍນີ້. ຕອນນີ້ບ່າວໄຊໄດ້ຂີ່ລົດໃຫຍ່ເນາະພີ່ນ້ອງ ຫຼືວ່າໂຕໂຍຕ້າ ຫຼືວ່າວີໂວ້ເນາະພີ່ນ້ອງເນາະ. ຂັບຕອນນີ້ວິ່ງໄດ້ແຄ່ໄມ້ຂຶ້ນ 30% ເທົ່ານັ້ນພີ່ນ້ອງເອີຍ. ວິ່ງແຮງບໍ່ໄດ້ ຖະໜົນຫົນທາງ ເບິ່ງແດ່ ເບິ່ງເອົານີ້ ລົດເຕັ້ນ ໂອ້ຍ. ເບິ່ງເອົາພີ່ນ້ອງ ບ້ານບ່າວໄຊເນາະ. ນີ້ຄືຖະໜົນດິນແດງ ສະພາບເກົ່າໆ ແບບ 10 ປີ 20 ປີຍັງຄືເກົ່າເນາະ. ບ່າວໄຊໄປທຳງານກຸງເທບຢູ່ 10 ປີແລ້ວ ກັບມາຄິດວ່າຊິພັດທະນາແບບດີກວ່ານີ້ ກັບມາກໍຍັງຄືເກົ່າ ເພີ່ມເຕີມແດ່ກໍຄືມີແຕ່ຂຸມກັບບໍ່ເທົ່ານັ້ນນ້ອງ. ໃຫ້ເບິ່ງໄປຍາວໆເນາະພີ່ນ້ອງ ຈົນຮອດເຮືອນບ້ານ ເຮືອນບ່າວໄຊພຸ້ນແຫຼະ. ເບິ່ງເອົາພີ່ນ້ອງ ຂະໜາດບ່າວໄຊແບບຈັບກ້ອງເຕັມທີ່ເລີຍນີ້. ຍັງສັ່ນຂະໜາດນີ້ພີ່ນ້ອງ ເບິ່ງເອົາພີ່ນີ້. ນີ້ແຫຼະຊີວິດຂອງບ້ານບ່າວໄຊເນາະ ຊິປະມານນີ້ ຖະໜົນຫົນທາງເນາະ. ຖາມວ່າຄວາມແຕກຕ່າງຈາກປະເທດໄທທີ່ບ່າວໄຊໄດ້ເຫັນມາ ແຕກຕ່າງກັນຫຼາຍພີ່ນ້ອງ. ຄັນປຽບທຽບແຕ່ສະໄໝກ່ອນ ຄືປະເທດໄທນີ້ຄືຊິ 50-60 ປີສະໄໝກ່ອນພີ່ນ້ອງນີ້ ຖະໜົນແບບນີ້. ຂະໜາດຂີ່ວິ່ງລົດເນາະ 30% ເທົ່ານັ້ນພີ່ນ້ອງ. ເບິ່ງນີ້ ເບິ່ງນີ້ ຖະໜົນເນາະ ທາງເຂົ້າບ້ານບ່າວໄຊນີ້ ເບິ່ງເອົາພີ່ນ້ອງເນາະ. ໃຫ້ຈະເລີນຕອນໃດເດ້ ຢາກໄດ້ຖະໜົນປະເທດໄທເນາະ. ນີ້ພີ່ນ້ອງເບິ່ງເອົາເນາະ ຄືຖະໜົນບ້ານບ່າວໄຊ ທີ່ບ່າວໄຊໄດ້ໄປກຸງເທບກໍຫຼາຍປີແລ້ວທຸກຄົນເນາະ ເປັນ 10 ປີເນາະ. ຄິດວ່າກັບມາອີກໃນຮອບ 10 ປີ ຄິດວ່າບ້ານບ່າວໄຊຊິມີຖະໜົນແບບລາດຢາງບໍ່ ຫຼືວ່າເຮັດຖະໜົນດິນແດງດີກວ່ານີ້ບໍ່ພີ່ນ້ອງເນາະ. ບ່າວໄຊກັບມາໃນຮອບ 10 ປີເນາະ ທີ່ໄປທຳງານປະເທດໄທທຸກຄົນ ກະບ່າວໄຊກະມາເຫັນຄືເກົ່າ ບໍ່ເຄີຍປ່ຽນແປງເນາະ. ນີ້ຄືໃນໝູ່ບ້ານບ່າວໄຊເນາະ ບ່າວໄຊໄປຕອນນັ້ນກະ ຕອນບ່າວໄຊໄປກະມີທາງແດງແບບນີ້ແຫຼະພີ່ນ້ອງ ແຕ່ວ່າຕອນນັ້ນຍັງດີກວ່ານີ້ເນາະ ບໍ່ມີນ້ຳຂັງຄືຈັ່ງຊີ້ນີ້ພີ່ນ້ອງເນາະ ບໍ່ມີນ້ຳຂັງຄືຈັ່ງຊີ້ພີ່ນ້ອງ. ນີ້ນະຄືບ່າວໄຊໃຫ້ເບິ່ງພີ່ນ້ອງເນາະ ເວລາລົດໃຫຍ່ວິ່ງໄປມາ ວິ່ງໄດ້ແຄ່ປະມານ 40 ເລກໄມພີ່ນ້ອງເນາະ ຄັນຊິແລ່ນໄວກວ່າຫັ້ນກໍບໍ່ໄດ້ເນາະ. ນີ້ຄືຖະໜົນໝູ່ບ້ານບ່າວໄຊເອງພີ່ນ້ອງເນາະ. ນີ້ຈາກໂຕເຂົ້າໄປໃນເມືອງນີ້ພີ່ນ້ອງເນາະ ນີ້ຄືໄປໃນເມືອງຂອງຖະໜົນຫົນທາງບ້ານບ່າວໄຊໄປໃນເມືອງກໍປະມານ 10 ກິໂລເນາະ. ບ່າວໄຊກໍໄປທຳງານຫຼາຍປີ ຄິດວ່າບ້ານຕົວເອງຊິມີພັດທະນາບ້າງ ຄິດວ່າຊິມີຖະໜົນຢ່າງດີໆ ກໍໃຫ້ດິນແດງດີກວ່ານີ້ເນາະພີ່ນ້ອງເນາະ. ກັບມາກໍແຮ່ງໜັກກວ່າເກົ່າພີ່ນ້ອງເນາະ ເປັນດິນເປັນບໍ່ເປັນຊີ້ນະພີ່ນ້ອງ. ປາດໂທ້ ບ່າວໄຊກໍບໍ່ແມ່ນວ່າໄປໜ້ອຍໆປີເນາະ ເປັນ 10 ປີຢູ່ກຸງເທບເນາະ. ຢູ່ກຸງເທບເຫັນຖະໜົນຫົນທາງປະເທດເພິ່ນ ປາ ມີແຕ່ຂີດຢາງ ຢາງມະຕອຍເນາະພີ່ນ້ອງເນາະ. ຖະໜົນຫົນທາງປະເທດໄທ ປາ ມີແຕ່ຄອນກຣີດ ຢາງມະຕອຍເບິດພີ່ນ້ອງ ຊອຍນ້ອຍຫຼືຊອຍໃຫຍ່ກໍແລ້ວແຕ່ ມີແຕ່ປູນເບິດພີ່ນ້ອງເນາະ. ພໍມາເຫັນບ້ານບ່າວໄຊຄືຈັ່ງຊີ້ ປາ ທີ່ຖະໜົນຫົນທາງ ຄວາມແຕກຕ່າງ ສະໄໝກີ້ ສະໄໝແຕ່ກ່ອນ ນຶກເຖິງແຕ່ປະເທດໄທມີແບບນີ້ ສະໄໝກ່ອນທີ່ 60 ປີທີ່ຜ່ານມາເນາະ 70 ປີທີ່ຜ່ານມາ ໄດ້ມາເຫັນຄວາມຈິງທີ່ປັດຈຸບັນນີ້ບ້ານບ່າວໄຊຍັງມີແບບນັ້ນຢູ່ພີ່ນ້ອງເນາະ. ນີ້ຄືຖະໜົນບ້ານບ່າວໄຊເອງພີ່ນ້ອງ ນີ້ເບິ່ງເອົາພີ້ ເບິດຕະຫຼອດສາຍປະມານ 10 ກິໂລແມັດພຸ້ນແຫຼະ ກວ່າຈະໄດ້ເຖິງໃນເມືອງແບບນີ້ພີ່ນ້ອງ. ຖະໜົນດິນແດງແບບນີ້ເນາະ ກໍຄືໜ້າຝົນກໍຊິເລະເທະຄືແບບນີ້ແຫຼະພີ່ນ້ອງເນາະ. ນີ້ ໜ້າຝົນກໍຊິເລະເທະ ມີນ້ຳມີຫຍັງແບບນີ້ລະພີ່ນ້ອງເນາະ. ຄັນໜ້າແຫ້ງແດ່ ໜ້າແລ້ງແດ່ ໜ້າແດດຄືຈັ່ງຊີ້ກະຂີ້ໄງ່ຝຸ່ນ ບ່າວໄຊກໍໄດ້ເນາະ. ນີ້ຄືບ້ານບ່າວໄຊເອງພີ່ນ້ອງເນາະ ໃນໝູ່ບ້ານທີ່ບ້ານນອກ ເວົ້າງ່າຍໆເນາະ ຫ່າງກັບຕົວເມືອງກໍໄກເຕີບເນາະພີ່ນ້ອງເນາະ. ນີ້ຄືບ້ານບ່າວໄຊພີ່ນ້ອງເນາະ ຊິໃຫ້ເບິ່ງໄປເລື້ອຍໆພີ່ນ້ອງເນາະ. ນີ້ຄືເບິ່ງເອົານຳກັນວ່າບ້ານບ່າວໄຊຈະເລີນບໍ່ ບໍ່ໄດ້ຈະເລີນລະ ນີ້ໝູ່ບ້ານນ້ອຍໆ ບໍ່ໄດ້ໃຫຍ່ປານໃດເນາະພີ່ນ້ອງ ປະມານ 100 ກວ່າຫຼັງຄາພີ່ນ້ອງເນາະ. ລົດນອກລົດໃຫຍ່ກໍນານໆວິ່ງທີໜຶ່ງເນາະ ເພາະວ່າໜ້າຝົນຊ່ວງນີ້ລົດໃຫຍ່ກໍບໍ່ຄ່ອຍວິ່ງເນາະ ວິ່ງໄປກໍຄືວ່າລະ ຂີ້ຕົມຂີ້ໂຄນເນາະພີ່ນ້ອງເນາະ ວິ່ງໄປກໍຂີ້ຕົມຂີ້ໂຄນເນາະພີ່ນ້ອງເນາະ. ນານໆຈະເຫັນມໍເຕີໄຊວິ່ງມາຈັ່ງຊີ້ເນາະ. ໂອ້ ໂອ້ ຖ່າຍເອົາຫົນທາງນະ ໃຫ້ພີ່ນ້ອງເບິ່ງເນາະ ໝູ່ເບິ່ງວ່າຖ່າຍເອົາຫຍັງ ກໍຖ່າຍເອົາຖະໜົນຫົນທາງແຫຼະ ໃຫ້ພີ່ນ້ອງເບິ່ງວ່າຄວາມຈະເລີນບ້ານບ່າວໄຊກັບສະໄໝ 70 ປີກ່ອນມັນຄືກັນບໍ່ຕອນນີ້ພີ່ນ້ອງເນາະ. ນີ້ໃຫ້ເບິ່ງເອົາເນາະ ນີ້ຄືຖະໜົນບ້ານບ່າວໄຊເອງເນາະພີ່ນ້ອງເນາະ ໃຫ້ເບິ່ງກັນນີ້ແຫຼະ ນີ້ບ້ານ ລິມບ້ານເນາະ ບ້ານໃກ້ໆບ້ານບ່າວໄຊນີ້ແຫຼະເນາະ. ເພິ່ນກໍອອກໄຮ່ອອກນາຕອນນີ້ເນາະ ເພິ່ນວ່າໜ້າຝົນແລ້ວ ເພິ່ນກໍຊິໄປອອກຫວ່ານກ້ານີ້ແຫຼະພີ່ນ້ອງເນາະ. ນີ້ຄືໝ່ອງບ່າວໄຊຢູ່ນີ້ ຄືວ່ານາບ່າວໄຊເນາະ ເພາະວ່າບ້ານບ່າວໄຊຢູ່ໃນທົ່ງໄຮ່ທົ່ງນາເນາະ. ໝູ່ບ້ານກໍຊິໄປທາງໜ້າລະພີ່ນ້ອງເນາະ ບ້ານບ່າວໄຊໄປທາງໜ້າໄປລະພີ່ນ້ອງເນາະ. ນີ້ລະໃຫ້ເບິ່ງຖະໜົນຫົນທາງວ່າສະໄໝ 70 ປີຂອງປະເທດໄທກັບປັດຈຸບັນໝູ່ບ້ານບ່າວໄຊຄືກັນບໍ່ ສະໄໝກີ້ແຕ່ກີ້ແຕ່ກ່ອນເນາະ. ນີ້ແຫຼະພີ່ນ້ອງເນາະ ຄືທາງບ້ານບ່າວໄຊ ທີ່ທາງເຂົ້າບ້ານບ່າວໄຊຄືສະພາບແບບນີ້ພີ່ນ້ອງເນາະ. ໃຫ້ເບິ່ງເອົາຄວາມວ່າເປັນຢູ່ຂອງບ້ານບ່າວໄຊເອງພີ່ນ້ອງ. ນີ້ບ່າວໄຊໄດ້ມາຮອດບ້ານຕັ້ງແຕ່ ກໍມາເຫັນສະພາບຖະໜົນແບບນີ້ເລີຍພີ່ນ້ອງເນາະ. ບ່າວໄຊໜີຈາກບ້ານເກີດນີ້ໄປທຳງານຢູ່ປະເທດໄທນີ້ເປັນສິບໆປີແລ້ວ ແຕ່ກັບມາຄິດວ່າຊິມີຄວາມປ່ຽນແປງເນາະພີ່ນ້ອງເນາະ ກໍຍັງຄືເກົ່າພີ່ນ້ອງ. ເບິ່ງເອົານີ້ເນາະ ນີ້ທາງເຂົ້າບ້ານບ່າວໄຊນັ້ນເອງເນາະ. ເມື່ອວານນີ້ບ່າວໄຊກໍໄດ້ຖ່າຍມາ ຂີ່ລົດມາເນາະ. ດຽວບ່າວໄຊຊິມາຖ່າຍຕັດແບບຕໍ່ເອົາແບບໃຫ້ມັນຈົບແບບຍາວໆໄປເລີຍເນາະ. ໃຫ້ເບິ່ງເອົາວິຖີຊີວິດຂອງບ້ານບ່າວໄຊ ຫຼືວ່າຄວາມແຕກຕ່າງທີ່ບ່າວໄຊໄດ້ສຳຜັດມາ ຫຼືວ່າປະເທດໄທ ຖະໜົນຫົນທາງຄືຈັ່ງຊີ້ພີ່ນ້ອງ. ເບິ່ງນີ້ພຸ້ນ ນ້ຳຂັງຢູ່ຈັ່ງຊີ້ເນາະ. ບ່າວໄຊກະ ປາໂທ້ ບ່າວໄຊໄປທຳງານເປັນສິບໆປີ ແລ້ວກັບມາຄິດວ່າຊິໄດ້ທາງລາດຢາງພີ່ນ້ອງເນາະ. ກັບມາກະຍັງຄືເກົ່າພີ່ນ້ອງເນາະ ຍັງເປັນດິນແດງຄືເກົ່ານະ ແມ່ນຫຍັງ. ໂອ້ຍ ພີ່ນ້ອງເນາະ ນີ້ແຫຼະຊີວິດຂອງບ້ານບ່າວເນາະ. ອ້າວ ພີ່ນ້ອງ ຈົບຄລິບໄວ້ພຽງສ່ຳນີ້ເນາະ. ໃຜຊອບບ່າວໄຊ ກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ເດີ. ບ່າວໄຊມາຢູ່ປະເທດລາວແລ້ວພີ່ນ້ອງເນາະ ບໍ່ຮູ້ວ່າມື້ໃດຊິໄປປະເທດໄທອີກເນາະ ພີ່ນ້ອງເນາະ. ສະຫວັດດີຄັບ.